ຍອດປັດຈຸບັນນີ້ໄດ້ຍອດຢູ່ ບໍ່ທັນຈ້ະ ມາກະທາກະຖິນພີ່ນ້ອງ ບັດນີ້ເລີ່ມແຫ່ແລ້ວ ບັດນີ້ເລີ່ມແຫ່ແລ້ວ. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ ມາພົບມາພໍ້ກັບຊ່ອງສາວລາວມະນາສົມເດີພີ່ນ້ອງ. ຂໍອະນຸຍາດສະຫວັດດີມືດຽວເດີພີ່ນ້ອງ ພໍດີວ່າມືໜຶ່ງຈັບກ້ອງເນາະ ໄປຖືຂາຕັ້ງກ້ອງມາເນາະ. ມື້ນີ້ມະນາວມາເກັບດອກໄມ້ ຊິໄປງານແຫ່ບຸນກະຖິນອີກແລ້ວພີ່ນ້ອງ ໄປແຫ່ງານບຸນກະຖິນຢູ່ອີກໝູ່ບ້ານໜຶ່ງເນາະ. ເພາະວ່າວັນທີ 5 ນະ ຊິເປັນໃນໝູ່ບ້ານມະນາວເນາະ ອັນນີ້ຊິໄປອີກໝູ່ບ້ານໜຶ່ງ ໄປເບິ່ງເນາະພີ່ນ້ອງເນາະ ວ່າຄົນຊິຫຼາຍບໍ່ ວ່າວັດຊິສວຍງາມບໍ່ເນາະ. ແລະໂຮງທານນະຊິເປັນແນວໃດ ໂຮງທານຫຼາຍບໍ່ເນາະພີ່ນ້ອງ ໄປເບິ່ງເດີ. ນີ້ດອກໄມ້ແມ່ປູກເອງໃນສວນເນາະ ມາເກັບຢູ່ສວນແມ່ເດີພີ່ນ້ອງເນາະ ເຂົ້າມາເກັບເອົາໃນສວນເພິ່ນ ແມ່ບອກໃຫ້ມາເກັບເອົາດອກໄມ້ເນາະ ຊິໄປເຮັດດອກໄມ້ແຫ່ຫັ້ນແຫຼະເນາະພີ່ນ້ອງ ໄປເບິ່ງນຳກັນເລີຍ. ໄປເດີບາດນີ້ ໄປບ້ານສະຫວ່າງ ນັ່ງລົດໄປ ນັ່ງຂ້າງນອກ ສອງຍາຍ ສາມຍາຍ ນັ່ງຂ້າງ ໄປກະຖິນ ນັ່ງທາງໃນແດ່ ເອົາລົດຮຸນໄດໄປ ຈາກບ້ານຫ້ວຍໄປອັນສົມສະອາດກະປະມານຈັກນາທີ 10 ນາທີ 20 ນາທີເນາະ ກະປະມານ 10 ນາທີ 20 ນາທີແຫຼະ ບໍ່ໄດ້ໄກດອກ ເພາະວ່າບ້ານຫ້ວຍ ແລ້ວກະບ້ານຄຳຫຼວງ ຄຳຫຼວງ ແລ້ວກະເຂົ້າໄປສະຫວ່າງ ເຂົ້າໄປກະບໍ່ໄກປານໃດດອກ ລົມ ໜີຈາກການກ່ຽວເຂົ້າເມື່ອຍ ໄປກະຖິນບາດນີ້ ຄ້ານກ່ຽວເຂົ້າໄປເອົາບຸນກະຖິນ. ເຮົາກະມານັ່ງລົດໄປເນາະພີ່ນ້ອງ ແດດ ແດດເນາະ ຄືລົມ ລົມຂີ່ລົດນະ ລົມຕີກາດກາດຢູ່ເນາະຈ້າ. ກະຄືແມ່ເນາະ ເພື່ອນຂອງແມ່ ຫຼືວ່າໝູ່ຂອງແມ່ ເພິ່ນມີລົດ ເພິ່ນກະພາໄປເນາະ ເພິ່ນກະສາຍບຸນຄືກັນເນາະພີ່ນ້ອງ ເພິ່ນກະສາຍບຸນຄືກັນ ເພິ່ນກະພາໄປຕະຫຼອດເນາະ ໄປໃສເພິ່ນກະມັກພາໄປຫັ້ນນະພີ່ນ້ອງ. ສ່ວນເຮົາບໍ່ມີລົດກະພໍໄດ້ອາໄສເພິ່ງບຸນເພິ່ນພາໄປເນາະ ກະຄືປະມານນັ່ງລົດໄປປະມານ 20 ນາທີນີ້ແຫຼະເນາະພີ່ນ້ອງ 20 ນາທີນີ້ແຫຼະ ບໍ່ໄດ້ໄກປານໃດດອກເນາະ. ກະຄືຜ່ານຈາກອັນບ້ານຫ້ວຍ ບ້ານຄຳຫຼວງ ແລ້ວກະຈັ່ງບ້ານສະຫວ່າງເນາະພີ່ນ້ອງ ບໍ່ໄດ້ໄກປານໃດເນາະ. ເຮົາກະມື້ນີ້ກະແດດໆ ຄຶ້ມໆ ບາດແດດບາດຄຶ້ມ ຄືຝົນຊິຕົກເນາະພີ່ນ້ອງເນາະ. ກະຄືລົດກະບໍ່ໄດ້ຫຼາຍດອກ ອັນນີ້ກະຊິເປັນສອງຂ້າງທາງເນາະ ສອງຂ້າງທາງ ຕອນນີ້ກະຊິເປັນປ່າແດ່ເນາະ ເພາະວ່າເປັນປ່າເປັນໄຮ່ເປັນນາເຂົ້າເນາະພີ່ນ້ອງ. ໄຮ່ນາເຂົ້ານີ້ ຕອນນີ້ຄົນກຳລັງເກັບກ່ຽວເຂົ້ານາປີເນາະ ເຂົ້ານີ້ເຫຼືອງສຸກເຕັມນາເລີຍເດ້ພີ່ນ້ອງ ຊ່ວງນີ້ນະເນາະ. ຊ່ວງອັນມາຮອດຕອນນີ້ກະຮອດບ້ານສະຫວ່າງແລ້ວເນາະພີ່ນ້ອງ ຮອດບ້ານສະຫວ່າງແລ້ວ ໃກ້ຊິຮອດວັດແລ້ວເນາະ. ກະຄືຄົນກະຈັກຊິຫຼາຍບໍ່ຫຼາຍເນາະ ເພາະວ່າຍັງບໍ່ທັນໄດ້ວ່າຮູ້ເນາະ ຫາກະຮູ້ເມື່ອເຊົ້ານີ້ ກະພາກັນຕຽມໂຕມາເລີຍເນາະພີ່ນ້ອງ. ຮູ້ເມື່ອເຊົ້ານີ້ວ່າມີກະຖິນບ້ານສະຫວ່າງເນາະ ມະນາວກະຈົນຕຽມເຄື່ອງນຸ່ງເຄື່ອງຊິໄປກ່ຽວເຂົ້າເນາະ ບາດແລ້ວພັດວ່າໄດ້ປ່ຽນແຜນໄດ້ມາແຫ່ບຸນກະຖິນກ່ອນເນາະ. ນີ້ເຮົາກະມາຮອດວັດແລ້ວ ກະເຂົ້າໄປເບິ່ງຂ້າງໃນເນາະ ເປັນບຸນກະຖິນມາຈາກໃນຕົວເມືອງແຂວງສະຫວັນນະເຂດເນາະພີ່ນ້ອງເນາະ. ກະໄປເບິ່ງວ່າບຸນກະຖິນມາຈາກຕົວເມືອງ ຢູ່ໃນເມືອງນະຄອນໄກສອນເອງ ກັບມາແຕ່ໄທ ມາແຕ່ເຂດອື່ນ ມາແຕ່ເມືອງໄທ ຫຼືວ່າບຸນກະຖິນໃນລາວເອງນະ ຊິແນວໃດ ຊິຕ່າງກັນແນວໃດ ຄົນຊິໜ້ອຍຊິຫຼາຍແນວໃດເນາະ. ແລ້ວກະໄປເບິ່ງໂຮງທານພີ່ນ້ອງ ໂຮງທານ ໂຮງທານກະຖິນ ຫຼືວ່າໂຮງທານນັ້ນໃນບ້ານນອກຊົນນະບົດ ຊົນນະບົດເນາະ ວ່າຊິເປັນແນວໃດເດີຈ້າ. ແດດ ແດດເດີພີ່ນ້ອງ ມື້ນີ້ມາຮອດແລ້ວກະແດດບາດນີ້. ເຫັນແລ້ວເດີ ແມ່ອອກມົນ ບ້ານສະຫວ່າງ ອັນເດ ແດດແຮງ ກະງາມ ນ້ຳເພິ່ນກະຜ່ອງເດ້ ແມ່ອອກມົນ ບ້ານສະຫວ່າງ ແດດ ແດດ ຕໍ່ຍອດມີປັດໄຈ 100 ບາດ ສາທຸ ບໍ່ຖາມຄົນໃດ ສາມສາວ ຄົນມາພົບມາພໍ້ນີ້ມາເດີ ຈັກໜ່ອຍ ບາດຊິເມືອເອົາໃຫ້ກະບໍ່ເອົາໄດ້ແມ່ອອກ ນີ້ກັບຫຼານໃພ້ ຄວາມຢາກໄດ້ໄດ້ກິນມາ ຢ້ານບໍ່ມີກັບຫຼານໃພ້. ອັນນີ້ກະຊິເປັນວັດເນາະ ວັດສະຫວ່າງນະພີ່ນ້ອງ. ນີ້ເນາະ ກະຄືກະຖິນເນາະ ກອງກະຖິນ ມີຫຼາຍເນາະພີ່ນ້ອງເນາະ. ໂອ້ ເປັນບຸນອີ່ຫຼີເນາະ ໄດ້ມາເນາະ. ຄົນກະບໍ່ທັນຫຼາຍປານໃດເນາະ ຢູ່ຂ້າງລ່າງແດ່ ຫຼາຍເຕີບຢູ່. ນີ້ເດີຈ້າ ໄປທາງໃດບາດນີ້? ໄປນີ້ຂຶ້ນນີ້ບໍ່ ຫຼືໄປພຸ້ນ? ນຳໜ້າໂຊເຟີລົດ ແມ່ບູ ເພິ່ນເປັນຄົນຂັບລົດມາພີ່ນ້ອງ ສີ່ຄົນຫ້າຄົນເຮົາມາມື້ນີ້ເນາະ. ໂຮງທານເດີພີ່ນ້ອງ ມີຫຼາຍ ອັນນີ້ໂຮງທານນ້ຳ ໂຮງທານນ້ຳ ໂຮງທານຂົ້ວໝີ່ ສອງກະຊາມ ໂຮງທານນ້ຳ ໂຮງທານຂົ້ວໝີ່ ໂຮງທານເຂົ້າຈີ່ ເຂົ້າຈີ່ກໍມີ ນ້ຳກໍມີ ໄສ້ກອກ ລູກຊີ້ນ ພີ່ນ້ອງ ເຫັນເດ້. ຕອນນີ້ກະໄດ້ນ້ຳເຊົາກ້ວຍມາ ຖ້າມີລາຍການກໍຂຽນຂຶ້ນມາໃຫ້ແດ່ ໄດ້ອ່ານຕໍ່. ຫວານພີ່ນ້ອງເອີຍ ສະໝັກເລີຍ. ເກັບຜັກປ້ອນໃຫ້ເພິ່ນນຳເຈົ້າ. ໃຜຊະ ໄອ້ຂວັນ ນີ້ໄດ້ເອົາຜ້າບໍລິວານ ລົງແຫ່ເດີພີ່ນ້ອງເອີຍ. ຕອນນີ້ເນາະພີ່ນ້ອງ ເຮົາກໍລົງມາຂ້າງລ່າງເນາະ ເພື່ອວ່າຊິຕຽມຕົວລໍເຂົ້າອັນແຖວແຫ່ເນາະ ຂະບວນແຫ່ເນາະ. ຕອນນີ້ແມ່ກໍເປັນມືກ້ອງໃຫ້ເນາະຈ້າພີ່ນ້ອງ. ຄືມາເບິ່ງນຳກັນເນາະວ່າ ອັນນີ້ເປັນຜ້າປ່າລາວເນາະ ມາຈາກໃນຕົວເມືອງເນາະພີ່ນ້ອງເນາະ. ຜ້າປ່າກໍຊິເປັນຜ້າປ່າແນວບ້ານນອກ ຕາມຊົນນະບົດ ບ້ານນອກ ບ້ານນອກເລີຍເນາະ. ກໍຄືໃນຕົວເມືອງເພິ່ນອອກມາເຮັດຜ້າປ່າເນາະ. ອັນນີ້ກໍບໍ່ໄດ້ແມ່ນຜ້າປ່າລາວໄທເນາະພີ່ນ້ອງ ກະບໍ່ໄດ້ໃຫຍ່ຄືຜ້າປ່າລາວໄທເນາະ. ຄືຜ້າປ່າໄທລາວນີ້ຄືແບບໃຫຍ່ແຮງເນາະພີ່ນ້ອງ ຜ້າປ່າໄທລາວ ຄົນກໍຫຼາຍໆເດ້. ແຕ່ວ່າອັນນີ້ຄົນບໍ່ໄດ້ຫຼາຍເນາະພີ່ນ້ອງ ຄົນກໍເລັກໆນ້ອຍໆເນາະ. ມີແຕ່ຄົນມາໃນຕົວເມືອງເລັກໆນ້ອຍໆ ແລ້ວກໍຄົນໃນໝູ່ບ້ານໃກ້ເຮືອນຄຽງ ແລ້ວກໍເລັກໆນ້ອຍໆ. ອີກຢ່າງໜຶ່ງ ຍາມນີ້ກໍເປັນຍາມກ່ຽວເຂົ້າກ່ຽວນ້ຳເນາະ ຄົນກໍບໍ່ຫຼາຍປານໃດເນາະ. ຕອນນີ້ເຮົາກໍເຂົ້າສູ່ຂະບວນແຫ່ແລ້ວເນາະພີ່ນ້ອງເນາະ ໄປເບິ່ງນຳກັນເດີຈ້າ. ກຳລັງຕັ້ງຂະບວນແຫ່ ບ້ານສອກກວ້າງ ບ້ານສອກກວ້າງ. ຍາຄູເພິ່ນກະຊິນຳໜ້າ ນຳແຫ່ ນຳກອງແຫ່ເນາະ ນຳກອງແຫ່ກະຖິນ ນີ້ເດີຈ້າພີ່ນ້ອງ. ມາເບິ່ງຄົນຊິຫຼາຍຢູ່ບໍ່ເນາະ. ອັນນີ້ເລີ່ມແຫ່ແລ້ວ ບັດນີ້ເລີ່ມແຫ່ແລ້ວ. ໄປແລ້ວພີ່ນ້ອງ ແຫ່ສາມຮອບ. ບາດຄືຫຼັງມາເດີ. ໄປພີ່ນ້ອງ. ຕອນນີ້ກະອັນຂອງທີ່ເຮົາແຫ່ເປັນໄມ້ໜີບເງິນ ແລ້ວກະຂັນຫ້າ ເຮົາກໍມາວາງໃຫ້ເພິ່ນເນາະ ເພື່ອເພິ່ນຊິນຳຂຶ້ນໄປຖວາຍຢູ່ເທິງເນາະ. ເສັດແລ້ວເຮົາກໍຊິຂຶ້ນມາເທິງໂບດເນາະ ເທິງອັນກຸຕິເນາະ ເພື່ອວ່າຊິເຂົ້າສູ່ພິທີມອບກະຖິນເນາະພີ່ນ້ອງ. ແລ້ວກໍສະຫຼຸບຍອດຜ້າປ່າເນາະ ວ່າໄດ້ເທົ່າໃດເນາະ ຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ ຊິໄດ້ຫຼາຍສ່ຳກະຖິນໄທລາວບໍ່ເນາະພີ່ນ້ອງເນາະ. ກະໄປເບິ່ງເນາະ ໄປສະຫຼຸບນຳກັນເນາະ ເຈົ້າພີ່ນ້ອງທຸກຄົນເນາະ ວ່າຊິສ່ຳໃດ. ໄດ້ເປັນທາງການ ທາງເຈົ້າພາບເພິ່ນແຈ້ງມາ ຍອດປັດຈຸບັນນີ້ໄດ້ຢູ່ 43,200,000 ກີບ. ອັນນີ້ກໍຍັງບໍ່ແມ່ນຍອດສະຫຼຸບຈິງເນາະພີ່ນ້ອງ ຍອດສະຫຼຸບຄ່າວໆຢູ່ເນາະ. ດຽວໄປເບິ່ງຕອນທ້າຍເນາະ ວ່າຍອດສະຫຼຸບຈິງໆແລ້ວຊິໄດ້ເທົ່າໃດທັງເບິດເລີຍເນາະຈ້າ. 400,000 ກີບ ສາທຸ ໂມທະນາບຸນເດີ. ບັງຕໍ່ຍອດປັດໄຈ 20,000 ກີບ ສາທຸ. ຕອນນີ້ຍາດໂຍມເພິ່ນກໍຊ່ອຍກັນຕໍ່ຍອດໄປເລື້ອຍໆເນາະຈ້າ. ທ້າວຈອນນີ້ ດາວເຮືອງ ອຸທິດຫາພໍ່ຍາຄົມ ດາວເຮືອງ ຜູ້ເປັນສາມີເປັນພໍ່ ຈຳນວນປັດໄຈ 1,150,000 ກີບ ສາທຸ. ໄປເບິ່ງເພິ່ນແຈກຂະໜົມນະ. ເພິ່ນຫຸ້ມຂະໜົມພີ່ນ້ອງ ແຈກຂະໜົມ ຫຸ້ມຂະໜົມ. ປາດ ເບິດແລ້ວ ບໍ່ທັນຊ້ຳ. ໄດ້ລະໝາກຫຼາຍໆໜຶ່ງ ແປັບດຽວເບິດພີ່ນ້ອງ ຫຸ້ມຜຶກໆເລີຍ. ມື້ເດີມື້ໜ້າກໍຊິເອົານຳຄືກັນ. ຂໍແດ່. ນີ້ພີ່ນ້ອງ ໄດ້ສອງຫໍ່. ໂອ້ ລົ້ມ ລົ້ມ ລົ້ມ. ເບິດແລ້ວ ເບິດແລ້ວ ເບິດແລ້ວ. ອີກຖົງໜຶ່ງພີ່ນ້ອງ ມາໃໝ່ອີກຖົງໜຶ່ງເນາະ. ນີ້ນະ ສອງສາມຫໍ່. ເດີນີ້ ໄປເອົາຂະໜົມແຈກມາ ເອົາຂອງແຈກມາ. ຍອດປັດຈຸບັນນີ້ ແມ່ປີ້ງໄດ້ນັບແລ້ວບໍ່? ນັບແລ້ວເນາະ. ຍອດປັດຈຸບັນນີ້ໄດ້ຍອດຢູ່ 63,432,000 ກີບ ສາທຸ. ສະຫຼຸບຍອດກະຖິນແລ້ວ ຕອນນີ້ເຮົາກໍເຂົ້າສູ່ພິທີການ ແບບວ່າມອບກະຖິນ ຫຼືວ່າຟັງເພິ່ນໃຫ້ພອນເນາະ ຮັບພອນຈາກພະສົງເນາະພີ່ນ້ອງເນາະ. ແລ້ວກະສັນເຂົ້າສັນນ້ຳເນາະພີ່ນ້ອງ ຜູກແຂນ ຜູກຄໍ ຕໍ່ແຂນ ມັດແຂນເນາະ ກໍຄືເປັນປະເພນີອີກຢ່າງໜຶ່ງ ການມັດແຂນເນາະ. ໄປເບິ່ງນຳກັນເນາະຈ້າ ບັນຍາກາດ. ທ່ານທັງຫຼາຍ ໃນການເຮັດບຸນມະຫາກະຖິນສາມັກຄີຄັ້ງນີ້ ກໍຮ່ວມກັນຖວາຍນຳກັນ. ສາທຸ ໄດ້ຕໍ່ ແຂກຂໍອະນຸຍາດໃຊ້ເວລາຈັກໜ່ອຍ. ອັນພະຍາມັນຄືຊິນັ່ງບໍ່ສະດວກ ໃຫ້ເພິ່ນຈັບໂຕະກໍໄດ້. ເອົາເພິ່ນຈັບນຳຝ້າຍມົງຄຸນເດີ ໃຫ້ທ່ານລູກຊາຍຫຼ້າເພິ່ນຢູ່ທາງໜ້ານີ້ກໍໄດ້. ຕອນນີ້ກໍມາເຄນຜ້າໄຕ ຫຼືວ່າເຄນຂອງທານເນາະພີ່ນ້ອງ ແຕ່ພະສົງເນາະ. ປັດໄຈເດີ ຜົນລະວັງກະຖິນເດີ. ສາທຸດັງໆ ຟັງກ່ອນເດີ. ສາທຸ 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 ອະນຸໂມທາມິ. ເດີພີ່ນ້ອງ ສີ່ສາວ. ຜູ້ໃດຢາກໄດ້ຜ້າສີວາລີຂຶ້ນມາເອົາເດີ. ລຽນແຖວບາດນີ້ ເພິ່ນແຈກ. ເຂົ້າມາ ເຂົ້າມາບາດນີ້ ເຂົ້າມາລຽນແຖວໃສ່ເຈົ້າເນາະ. ມາເດີ. ຄຽດບໍ່ເນາະ ເວົ້າສ່ຳນີ້ກໍໄດ້. ຄຽດບໍ່? ຢອກເຈົ້າຫຼິ້ນ ນອກໃຈເຈົ້າເບິ່ງ ອີ່ແມ່ເອີຍ ມັນຊິເຢັນຈັ່ງນ້ຳ ຫຼືຊິຮ້ອນ. ໄວ ມາໄວ ມາໄວ. ຂອງດີມາຈາກອິນເດຍ. ອັນພາກັນລັກເຂົ້າມານີ້ມີແຕ່ ເນາະ ເນາະ. ຮັລໂຫຼ. ສັນເຂົ້າໄດ້ບັດນີ້. ໂອ້ຍ ໄປອອກບັດສອງບາດ ກິນເຂົ້າເນາະພີ່ນ້ອງ. ເອົາບາດນີ້ ຂ້ອຍຈື່ຢູ່ເດີ ພວກເອົາພະໄປນະ ພາກັນມາບາດນີ້ ມາສົ່ງຄືນແລ້ວບາດນີ້ ເອົາເປັນໃບເດ້ມາສົ່ງຄືນນະ. ໄປ ຂຶ້ນລົດເດີພີ່ນ້ອງ ບັດນີ້ຂຶ້ນລົດເມືອເດີຈ້າເດີພີ່ນ້ອງ. ມາຮອດເຮືອນແລ້ວເນາະພີ່ນ້ອງ ກໍຊິຂໍຈົບຄລິບສ່ຳນີ້ກ່ອນເນາະຈ້າ. ພໍ້ກັນໃໝ່ຄລິບໜ້າເດີຈ້າ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີຈ້າ. ຝາກກົດໄລກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ສາວລາວມະນາວສົ້ມນີ້ເດີພີ່ນ້ອງ. ຂໍກາບສະຫວັດດີ ສະບາຍດີຄ່ະ ບາຍບາຍ ພໍ້ກັນໃໝ່ຄລິບໜ້າເດີຈ້າເດີ.